ຍັງມີບາງກຸ່ມບາງຄົນເນາະ ທີ່ຕັດສິນຈາກຄຳເວົ້າທີ່ໄດ້ຍິນ, ແຕ່ຄວາມຈິງແລ້ວ ຄຳເວົ້າສາມາດສ້າງພາບໃຫ້ຄົນເຊື່ອໄດ້. ທຸກຄົນວ່າແມ່ນບໍ່? ເພາະວ່າຫຍັງ? ເພາະວ່າທຸກຄົນລ້ວນແລ້ວແຕ່ມີຂໍ້ດີ ແລະ ຂໍ້ເສຍ. ມັນບໍ່ມີໃຜດອກທີ່ວ່າຈະໄປຂາວສະອາດເບິດທຸກຢ່າງ, ແລ້ວກະບໍ່ມີໃຜດອກທີ່ຈະໄປຊົ່ວໝົດທຸກເລື່ອງເນາະ. ເພາະວ່າຫຍັງ? ເພາະວ່າມະນຸດທຸກຄົນລ້ວນແລ້ວແຕ່ຂັບເຄື່ອນດ້ວຍອາລົມ, ຄວາມຕ້ອງການ ແລະ ປະສົບການທີ່ແຕກຕ່າງກັນເນາະ. ສະນັ້ນແລ້ວ ກ່ອນທີ່ເຮົາຈະຕັດສິນໃຈ ຫຼືວ່າຈະໄປເວົ້າໃຫ້ໃຜ ຈະເຮັດຫຍັງກໍຕາມ, ໃຫ້ເຮົາຫັນກັບມາເບິ່ງຕົວເຮົາເອງກ່ອນ ວ່າເຮົານີ້ເຂົ້າໃຈຕົວເອງແລ້ວບໍ່? ເຮົາຮູ້ຈັກຕົວເອງພໍແລ້ວບໍ່? ເຮົາຄວບຄຸມຕົວເອງໄດ້ຫຼາຍສ່ຳໃດແລ້ວ ທີ່ເຮົາຈະໄປເວົ້າໃຫ້ຄົນອື່ນ, ທີ່ເຮົາຈະໄປຕັດສິນຄົນອື່ນ? ແນ່ນອນເນາະ, ເພາະວ່າມະນຸດຄົນເຮົານີ້ ຄວາມຄິດ, ຄວາມຕ້ອງການ, ປະສົບການມັນແຕກຕ່າງກັນ, ການປູກຝັງຂອງຄົນເຮົາມັນບໍ່ຄືກັນ. ມັນຍ່ອມຄິດແຕກຕ່າງກັນ, ຍ່ອມມີຄວາມຄິດທີ່ຂັດແຍ່ງຕໍ່ກັນ. ແລ້ວທຸກສິ່ງທຸກຢ່າງຍ່ອມມີເວລາຂອງມັນເນາະ. ຖ້າເຈົ້າເບິ່ງແຕ່ການທີ່ເຂົາເວົ້າ ຫຼືວ່າຄຳເວົ້າຂອງເຂົາຊື່ ແລ້ວເຈົ້າໄປຕັດສິນໃຈ ໂດຍທີ່ເຈົ້າບໍ່ຮູ້ວ່າຕົວຕົນຂ້າງໃນເຂົາເປັນແບບໃດ, ວ່າເຂົາກຳລັງເຮັດຫຍັງ, ເຈົ້າຊິບໍ່ຮູ້ຕົວຕົນທີ່ແທ້ຈິງຂອງເຂົາເລີຍວ່າບຸກຄົນຄົນນັ້ນເປັນແບບໃດ. ສະນັ້ນແລ້ວ ທຸກສິ່ງທຸກຢ່າງຍ່ອມມີເວລາຂອງມັນ, ເພາະວ່າເວລາເປັນສິ່ງທີ່ຕອບທຸກສິ່ງທຸກຢ່າງໄດ້ຫຼາຍທີ່ສຸດ, ໄດ້ດີທີ່ສຸດເນາະ. ເພາະວ່າຫຍັງ? ເພາະວ່າການກະທຳຍ່ອມສຳຄັນກວ່າຄຳເວົ້າ. ນີ້ແຫຼະ ຂ້ອຍກໍຢາກເວົ້າໃຫ້ທຸກຄົນຟັງຊື່ໆເນາະ. ຂ້ອຍບໍ່ໄດ້ໄປເວົ້າໃຫ້ລາວວ່າ ລາວຄອມເມັນຈັ່ງຊີ້ບໍ່ດີ ຊັ້ນຊີ້ ບໍ່ແມ່ນເດີ. ຂ້ອຍບໍ່ໄດ້ເວົ້າ, ຂ້ອຍບໍ່ໄດ້ດ່າ. ເພາະວ່າຫຍັງ? ເພາະວ່າລາວໃຫຍ່ແລ້ວ, ລາວເປັນຜູ້ຫຼັກຜູ້ໃຫຍ່ແລ້ວ. ອັນນີ້ຂ້ອຍອອກມາເວົ້າອັນນີ້ເພື່ອຫຍັງ? ເພື່ອວ່າຈັກໜ້ອຍເພິ່ນວ່າ ເດັກນ້ອຍດ່າຜູ້ເຖົ້າ ເພິ່ນວ່າເນາະ. ເພາະວ່າລາວກໍເປັນຜູ້ຫຼັກຜູ້ໃຫຍ່ຜູ້ໜຶ່ງທີ່ມີໜ້າມີຕາໃນສັງຄົມອອນລາຍ ຫຼືວ່າມີໜ້າມີຕາໃນບົນໂລກໃບນີ້ເນາະ. ສະນັ້ນແລ້ວ ລາວເກີດມາເປັນມະນຸດຊາດໜຶ່ງ ກໍຍ່ອມໄດ້ຮັບການບົວລະບັດຮັກສາ ຫຼືວ່າການຮຽນຮູ້ ການປູກຝັງມາຍ່ອມແຕກຕ່າງກັນເນາະ. ສະນັ້ນແລ້ວ ການທີ່ເຮົາຈະໄປດ່າຄົນຄົນໜຶ່ງ ມັນກໍບໍ່ສົມຄວນເນາະ. ອັນນີ້ເຮົາກໍຕ້ອງເຂົ້າໃຈ. ອັນນີ້ຂ້ອຍກໍບໍ່ໄດ້ດ່າລາວເນາະ. ອັນນີ້ຄືຂ້ອຍກໍເວົ້າໃນສິ່ງທີ່ມັນເປັນໄປໄດ້ເນາະ. ເວົ້າໃນສິ່ງທີ່ມະນຸດຄົນໜຶ່ງທີ່ຈະຮຽນຮູ້ ແລ້ວກໍເຂົ້າໃຈການໃຊ້ຊີວິດໃນໂລກໃບນີ້ເນາະ. ສະນັ້ນແລ້ວ ກ່ອນທີ່ຈະໄປເວົ້າໃຫ້ໃຜ, ກ່ອນທີ່ຈະໄປຕັດສິນໃຜ, ກ່ອນທີ່ຈະໄປຄອມເມັນໃຜ, ກ່ອນທີ່ຈະເບິ່ງຄົນວ່າ ໝໍນັ້ນບໍ່ດີ, ໝໍນີ້ບໍ່ດີ, ຄົນນັ້ນບໍ່ດີ, ຄົນນີ້ບໍ່ດີ, ເຮົາຕ້ອງຫັນກັບມາເບິ່ງຕົວເຮົາເອງກ່ອນເນາະ ວ່າເຮົາດີພໍສ່ຳໃດແລ້ວ, ເຮົາຄວບຄຸມຕົວເອງພໍສ່ຳໃດແລ້ວ. ແນ່ນອນວ່າຄວາມຄິດຂອງຄົນເຮົານີ້ຍ່ອມແຕກຕ່າງກັນ, ໃຫ້ເຂົ້າໃຈສ່ຳນີ້ລະພໍເນາະ. ເອົາມາອີກແລ້ວ ແກ້ວແກ່ນສັດທາດີ ມີແມ່ອອກບໍ່ຮູ້ຊື່ ເພາະວ່າເພິ່ນເກີດຈາກກະບອກໄມ້ໄຜ່ເນາະ ໄດ້ມາອຸໂປໂມທະນາໜຶ່ງຄອມເມັນ ກໍຂໍໃຫ້ແມ່ອອກຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ປາສະຈາກໂລກໄພໄຂ້ເຈັບ ເງິນໄຫຼນອງທອງໄຫຼເຂົ້າ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ເງິນໝື່ນນັ້ນຫາຍ ໃຫ້ມີແຕ່ເງິນແສນເງິນລ້ານເຂົ້າມາເດີແມ່ອອກເດີ ບຸນຄ້ຳນຳຊູເຈົ້າ ຊູສົ່ງເຈົ້າໄປຮອດສວງສະຫວັນຊັ້ນຟ້າ ຂໍຢ່າໄດ້ຕົກທຸກໄດ້ຍາກ ຂໍໃຫ້ມີແຕ່ບຸນຄ້ຳນຳຊູເຈົ້າເດີແມ່ອອກເດີ ເອົາ ສາທຸ.